ມື້ນີ້ກໍເຂົ້າງານເຊົ້າອີກແລ້ວເນາະທຸກຄົນເນາະ. ມື້ນີ້ຖືວ່າເຊົ້າອີ່ຫຼີນະທຸກຄົນ ເພາະວ່າທອນຕ້ອງເຂົ້າຮ້ານຕັ້ງແຕ່ 8 ໂມງເລີຍມື້ນີ້ນະ. ເພາະວ່າມື້ນີ້ທອນຕ້ອງໄປຮ້ານທີ່ສາຂາ 2 ເນາະ. ເຫດຜົນທີ່ທອນຕ້ອງເຂົ້າເຊົ້າມື້ນີ້ນັ້ນ ກໍຄືທອນຕ້ອງເຂົ້າມາເອົາຂອງຢູ່ທີ່ຮ້ານກ່ອນເນາະທຸກຄົນ. ເພາະວ່າມື້ນີ້ຂອງມັນບໍ່ຄ່ອຍຫຼາຍ ທອນກໍເລີຍວ່າຊິຖືໄປເອງ. ປົກກະຕິແລ້ວແມ່ນຊິມີເອື້ອຍເພິ່ນຕຽມເນາະ ແລ້ວກໍລຽກລົດໄປສົ່ງທີ່ຕະຫຼາດທົນບູລີຊ່ວງບ່າຍໆເນາະ. ແຕ່ວ່າມື້ນີ້ມັນຂອງບໍ່ຄ່ອຍຫຼາຍ ທອນກໍເລີຍວ່າຊິເຂົ້າມາເອົາເອງ. ນັ້ນແຫຼະເນາະທຸກຄົນເນາະ ເນື່ອງຈາກວ່າເຮົາເຂົ້າຮ້ານແຕ່ເຊົ້າຫຼາຍ ທຸກຄົນກໍຍັງບໍ່ທັນໄດ້ມາ ທອນກໍເລີຍຕ້ອງມາຕຽມເອົາຂອງເອງ ແລ້ວກໍຕ້ອງຖືໄປເອງແບບນີ້. ຫຼັງຈາກທີ່ຕຽມຂອງແລ້ວແລ້ວ ທອນກໍຊິໄດ້ມາລຽກລົດ ແລ້ວກໍຊິນັ່ງຖ້າແປັບໜຶ່ງ ລົດເພິ່ນກໍມາເນາະ. ສາຂານີ້ທອນກໍບໍ່ໄດ້ມາດົນແລ້ວທຸກຄົນ ອາດຊິເຂົ້າເດືອນສອງເດືອນແລ້ວມັ້ງ ທອນກໍຈຳບໍ່ໄດ້ຄືກັນເນາະ. ມື້ນີ້ກໍເລີຍມີໂອກາດຊິມາຖ່າຍໃຫ້ທຸກຄົນເບິ່ງເນາະ. ຫຼັງຈາກທີ່ວ່າມາຮອດຮ້ານແປັບດຽວເນາະທຸກຄົນເນາະ ທອນກຳລັງຈົ່ມວ່າບໍ່ມີລູກຄ້າເລີຍ ລູກຄ້າກໍເຂົ້າມາເລີຍແບບຍາວໆເລີຍທຸກຄົນ. ຕັ້ງແຕ່ທອນມາແມ່ນພັດບໍ່ໄດ້ຢຸດເລີຍ ຈົນມາປະມານ 11 ໂມງເນາະທຸກຄົນ ເກືອບ 12 ໂມງ ຈັ່ງມີພໍໄດ້ພັກແດ່. ແລະສາຂາ 2 ນີ້ແມ່ນຢູ່ທີ່ຕະຫຼາດສົດທົນບູລີເດີທຸກຄົນ. ແລະໃຜທີ່ຢູ່ໃກ້ ຫຼືວ່າຮູ້ຈັກ ກໍສາມາດແວະມາອຸດໜູນ ຫຼືວ່າມາລອງຊິມເບິ່ງໄດ້ເດີ. ແຕ່ຖ້າມາກໍອາດຊິບໍ່ໄດ້ພໍ້ທອນເດີ ເພາະວ່າທອນຢູ່ແຄ່ມື້ນີ້ມື້ດຽວ ເພາະວ່າທອນມາຊ່ອຍເພິ່ນ ມາປ່ຽນເພິ່ນແຄ່ມື້ດຽວ.